າຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫວັນເນາະ. ຫ່າງຫາຍໄປດົນເນາະ ມື້ນີ້ພົບພໍ້ກັນອີກແລ້ວ. ມື້ນີ້ວ່າງເນາະ ກໍເລີຍຊິມາເຮັດໝູກອບ. ອັນນີ້ຂ້ອຍຕົ້ມແລ້ວກໍໄປຕາກແດດໄປເຄິ່ງມື້ເນາະ ໃຫ້ມັນແຫ້ງໆ ຕົ້ມແລ້ວກໍມາຫັ່ນ ຕົ້ມໃຫ້ມັນສຸກເລີຍແຫຼະ ຕົ້ມໃສ່ເກືອກັບລົດດີເທົ່ານັ້ນນະ ແລ້ວກໍມາຫັ່ນເປັນອັນເສັ້ນໆ ຊີ້ ແລ້ວກໍທາເກືອເນາະ. ເຮົາຊິລອງທອດ ເຮົາເຮັດຄັ້ງແລກເນາະ ບໍ່ຮູ້ວ່າຊິສຳເລັດຫຼືບໍ່ເນາະ ແບບນີ້ນະ. ເຮົາຕຽມກະທະຊິທອດແລ້ວ ດຽວຕັ້ງນ້ຳມັນຮ້ອນໆ ແລ້ວຄ່ອຍທອດເນາະ. ເຮົາເປີດແກັສກ່ອນ ເຮົາໃຊ້ເປັນໄຟກາງເນາະ ແລ້ວກະຄ່ອນຂ້າງກາງຫາຮ້ອນ. ຕຽມນ້ຳມັນໄວ້ພ້ອມ ໃຫ້ນ້ຳມັນໃຫ້ມັນຮ້ອນໆ ເດືອດໆ ແລ້ວກໍຄ່ອຍໆຕັກທອດເນາະ. ເຮົາຕັກເທື່ອລະອັນທອດ ລະຫວ່າງລໍອັນນ້ຳມັນເຮົາເດືອດເນາະ ນ້ຳມັນເຮົາຮ້ອນ ເຮົາຊິມາຊອຍເຂົ້າກ່ອນ ເຂົ້າເຮົາສຸກແລ້ວ. ເຂົ້າໜຽວຮ້ອນໆ ກິນກັບອັນ ເຮົາຊິທອດໝູກອບກິນກັບອັນສົ້ມຕຳເນາະ ເຮົາຊິຕຳບັກຫຸ່ງກິນແຊບໆ ແລ້ວກະເອົາໄວ້ຜັດຄະນ້າພຸ່ງນີ້ດ້ວຍ ທອດໄວ້. ຮຽບຮ້ອຍ ໃສ່ຕິບຮຽບຮ້ອຍ. ນ້ຳມັນເຮົາໜ້າຊິຮ້ອນແລ້ວເນາະ ເຮົາຊິລອງທອດອັນນີ້. ຈັບແໜ້ນໆ ຄ່ອຍໆທອດໜ້ານີ້ກ່ອນ. ເຮົາເຮັດແບບນີ້ປະມານ ເຮັດທຸກສາມຊິ້ນເລີຍເນາະ ແລ້ວຄ່ອຍມາທອດອີກລອບໜຶ່ງເນາະ. ເຮົາເຮັດໃຫ້ມັນຟູກ່ອນ ເຮັດໃຫ້ມັນຟູກ່ອນ ແລ້ວກໍພັກໄວ້ ແລ້ວກໍໃຫ້ມັນຫອມກ່ອນ. ເຮັດແບບເດີມທັງສາມຊິ້ນ. ອັນນີ້ກໍຈະໄປເບິ່ງສູດທີ່ອັນເຂົາເຈົ້າເຮັດເນາະ ສຳເລັດເນາະ. ເຮົາອັນລາດໜັງມັນຄົບສາມອັນແລ້ວເນາະ ເຮົາກໍຊິລົງມາທອດ ໃສ່ນ້ຳມັນເດືອດໆຄືເກົ່ານີ້ ທອດເອົາໜັງລົງກ່ອນເນາະ. ຖ້າເຮົາລາດໄວ້ຊີ້ແລ້ວ ເວລາເຮົາເອົາມາທອດນີ້ ມັນຈະບໍ່ກະເດັນ. ເຮົາກໍຄ່ອຍວາງລົງໄປ ຄ່ອຍໆທອດໄປເລື້ອຍໆ. ນີ້ ໃຊ້ໄຟອ່ອນ ທອດໄປ ປະມານນີ້ເນາະ. ຮົາກໍຄ່ອຍພິກໄປພິກມາ ຈົນກວ່າມັນຊິກອບ ຕາມໃຈເຮົາມັກເລີຍ ມັກກອບແບບໃດກໍຈັດໄປເລີຍຈ້ະ. ລະຫວ່າງລໍໝູ ເຮົາກໍມາລ້າງຜັກເນາະ. ນີ້ເຮົາຕຽມປຸງຮຽບຮ້ອຍ. ຜັກເຮົາກໍຊິລວກກິນກັບຕຳບັກຫຸ່ງນັ້ນແຫຼະ. ຜັກອັນກວາງຕຸ້ງກັບຄະນ້າ ເພາະວ່າຊື້ຫຼາຍໂພດ ເອົາມາໄວ້ຜັດຄະນ້າມື້ອື່ນ ຢ້ານກິນບໍ່ເບິດ ມັນຫຼາຍ ກໍເລີຍເອົາມາລວກກິນກັບສົ້ມຕຳແທນ. ລວກແລ້ວກໍກິນແຊບໆ. ລ້າງ ຕຽມພ້ອມເບິດ ກະທຽມ ພິກ ບັກນາວ. ມາເບິ່ງໝູກອບເຮົາກ່ອນເນາະ ຢ້ານມັນໄໝ້. ແລ້ວກໍພິກ ມີແປັບດຽວມັນຍັງໄໝ້ ເປັນຫຍັງເນາະ ເປັນກອບໆ. ຄ່ອຍໆພິກໄປເລື້ອຍໆແບບນີ້ແຫຼະ. ນີ້ໝູກອບເຮົາສຸກແລ້ວເນາະ. ລອງແຕ່ນ້ຳມັນກະເດັນ. ນີ້ ສຸກຮຽບຮ້ອຍ. ຕັກອອກໄປພັກ. ເຮົາທອດໝູແລ້ວ ເຮົາກໍຊິມາຕຳບັກຫຸ່ງແລ້ວບັດນີ້ ໃສ່ພິກກະທຽມລົງໄປ ໃສ່ແປ້ງນົວລົງໄປກ່ອນເນາະ ຈະໄດ້ຕຳແຫຼກໆ. ຕຳບັກພິກແລ້ວ ເຮົາກໍຊິມາປຸງເນາະ ໃສ່ນ້ຳຕານປີ๊ບລົງໄປ ຕາມດ້ວຍນ້ຳມະຂາມປຽກນະ ໃສ່ລົງໄປ ໃສ່ເຕັມພ້ອມ ຕາມດ້ວຍບັກນາວ. ຕົວບໍ່ບີບກໍໃສ່ພ້ອມ. ເຮົາຊິມາປຸງເພີ່ມ ນ້ຳປາ ຕາມດ້ວຍນ້ຳປາຮ້າ ສອງກະພີ ຍວກໃຫ້ເຂົ້າກັນບາດນີ້ ເອົາເສັ້ນບັກຫຸ່ງລົງແລ້ວເນາະ ຕຳບັກຫຸ່ງ. ແຊບ. ເສັ້ນບັກຫຸ່ງລົງແລ້ວ ເຮົາກໍຕຳ ຕຳລວມກັນບາດນີ້. ແລ້ວຕຳບັກຫຸ່ງເຮົາ ຕຽມພ້ອມ. ດຽວເຮົາຊິໄປຫັ່ນໝູກອບຂອງເຮົາກ່ອນເນາະ. ເປັນຕາແຊບບໍ່? ຕາສົ້ມຕຳ. ຊິມເບິ່ງກ່ອນ. ແຊບ. ດຽວຊິເທໃສ່ຖາດ ນີ້ ໜ້າກິນສຸດໆເລີຍ. ນີ້ຮຽບຮ້ອຍ ດຽວເຮົາຊິໄປສັບໝູນຳ. ນີ້ ດຽວມາຫັ່ນໝູກອບທີ່ເຮົາກອບ ປາດ ກອບຂະໜາດ ຟັງສຽງໂຄດກອບ ກອບນອກນຸ້ມໃນ ປາດ ກອບແຮງ ຫັ່ນງ່າຍຂະໜາດ. ສ່ວນສອງຊິ້ນທີ່ເຫຼືອເຮົາຊິໄວ້ຜັດຄະນ້າມື້ອື່ນເນາະ. ເຮົາເອົາຊິ້ນດຽວໄປກິນກັບສົ້ມຕຳແຊບໆ. ໜ້າກິນມາກ. ນີ້ມາເບິ່ງໜ້າຕາຄັກ ປາດ ເປັນຕາແຊບແຮງ. ນີ້ ຕຳບັກຫຸ່ງເຮົາກໍຕຽມພ້ອມ. ອັນນີ້ຄະນ້າລວກຮຽບຮ້ອຍ ກວາງຕຸ້ງ. ມາ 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 ທຸກຄົນມາກິນເຂົ້າເຊົ້ານຳກັນ ວັນນີ້ແຊບໆ. ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.